ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ພາຊົມສວນຍາມຝົນຕົກເດີ ຜັກກະງາມຢູ່. ຝົນຕົກບາດແຮງບາດຄ່ອຍ ກະຜັກກະບໍ່ເປື່ອຍບໍ່ເນົ່າ ກະງາມຢູ່. ອັນນີ້ເບ້ຍຜັກເນາະ ເບ້ຍຜັກ ກະບຸງເຕັມສວນໄປແລ້ວ ຍັງເຫຼືອເບ້ຍຜັກ ກະໄປຫາແຊມບ່ອນມັນຕາຍບາດນັ້ນຫັ້ນນະພີ່ນ້ອງ. ມັນຫັ້ນນະ ເວລາເຮົາບົງໄປແລ້ວ ມັນຖືກແດດຖືກຫຍັງວ່າມັນຕາຍ ເຮົາກໍເລີຍໄປແຊມ. ໜານຕົວນີ້ແມ່ນຜັກຫອມປ້ອມເນາະ ໜານຫອມປ້ອມສອງໜານ ຍາວໆເລີຍ. ແຈນີ້ບົງໃໝ່ ປູກໃໝ່ ເຕີມຜັກຫອມປ້ອມລົງໄປສອງໜານ ອອກແທ້ອອກວ່າ ກຳລັງໄງ່ດິນຂຶ້ນມາເລີຍ. ບົງໃໝ່ແຖວນີ້ ອັນຊິມີສະຫຼັດແດ່ເນາະ ມີສະຫຼັດ ອັນນ່າ ສອງ ສີ່ໜານພຸ້ນນະ ກໍເລີ່ມໃສ່ຝຸ່ນແລ້ວ ມັນຕາຍນຳຫັ້ນນະ ມັນຕຸຍ ມັນອັນນັ້ນນຳ ອັນນີ້ກໍຫຼົກເອົາເບ້ຍມາແຊມໃສ່ນະ ຂີ້ງົວ ຈະເປັນກ້ອນໃຫຍ່ກ້ອນນ້ອຍກໍມີຂີ້ງົວ ໃສ່ຂີ້ງົວແຫ້ງເດີ. ສວນນີ້ມີແຕ່ຂີ້ງົວແຫ້ງ ແລ້ວເອົາໃສ່ເປັນປຸຍຜັກເນາະ. ເບິ່ງນຳ ເບິ່ງໄປນຳ ແຊມໄປນຳ. ອາກາດກໍພໍດີເໝາະເລີຍ ບໍ່ແດດເນາະ ມື້ນີ້ບໍ່ແດດ ແຕ່ວ່າຝົນຝອຍໆໆລົງມາເລີຍ. ພາຊົມສວນຜັກ ປູກ ອັນນ່າ ສ້າງເສດຖະກິດຄອບຄົວ ກະບໍ່ໄດ້ ບໍ່ມີປານໃດດອກພີ່ນ້ອງເອີຍ ແຕ່ວ່າພໍໄດ້ແກ້ຄອບຄົວນີ້ ພໍໄດ້ຊື້ໄດ້ຈ່າຍຄອບຄົວ ສົ່ງລູກຮ່ຳລູກຮຽນ. ນີ້ ນ້ຳກໍນ້ຳບາດານ ນ້ຳບາດານໄດຂຶ້ນມາໄວ້ ໄດຂຶ້ນມາໄວ້ ເປັນປຸຍເປັນປຸຍໄວ້ ເພື່ອງ່າຍໃນການຫົດເນາະ. ໄລຍະນີ້ກໍຊິບໍ່ໄດ້ເປືອງນ້ຳປານໃດ ເພາະວ່າຝົນຕົກ. ຊົມໄປນຳກັນ ບົງຕິດໃໝ່ ແລ້ວກໍເອົາປຸຍຄອກມາໃສ່. ໂຊນນີ້ມັນຜັກອັນນັ້ນ ຜັກໃສ່ລາບໃສ່ກ້ອຍ ສະລະແໜ່ ຜັກເສີມເດີ ກໍງາມໆ. ຜັກເສີມນີ້ປູກແຕ່ປີກ່ອນ ປີກາຍນີ້ປູກນີ້ ຍາມນີ້ມາກໍຫຼົກຫຍ້າ ຖອນຫຍ້າອອກເນາະ. ປຸຍຝຸ່ນກໍບໍ່ຕ້ອງໃສ່ຫຼາຍເລີຍ ຄັນໃສ່ມັນຊິເປື່ອຍນະ. ປະທຳມະຊາດມັນແບບນີ້ເລີຍ ຜັກສະລະແໜ່ນະ ງາມ. ຕັດຂາຍເນາະ ຕັດຂາຍໂລດແຫຼະ ຕັດຂາຍເປັນໂລເປັນໂລ ແມ່ຄ້າມາເອົາກັບສວນເນາະ ບໍ່ຍາກ. ອັນຜັກເສີມນີ້ພີ່ນ້ອງເອີຍ ຍາມນີ້ມັນກໍຢາກອຶດແດ່ ເພາະວ່າຍາມຝົນຫັ້ນນະ. ມາໂຊນນີ້ກໍມີແອ່ງນ້ຳອີກເນາະ. ຕົ້ນພ້າວມີຢູ່ສວນມີສອງສາມຕົ້ນ ຕົ້ນພ້າວ. ມາໂຊນນີ້ກໍມີແອ່ງນ້ຳ ໄດນ້ຳເພິ່ນມາໄວ້ເປັນຈຸດເປັນຈຸດເນາະ. ໃນສວນນີ້ມີສາມຈຸດເນາະ ໄດນ້ຳມາໄວ້ ແລ້ວກໍໄດຫົດເນາະ ໃສ່ໄດຫົດຕໍ່ໄປ ມີສອງຕໍ່ເນາະ. ເອົານ້ຳມາໃສ່ນີ້ໄວ້ ມັນໄດຕໍ່ໄປອີກພຸ້ນເນາະ. ມີຕົ້ນໝາກຫຸ່ງປູກໄວ້ ພໍໄດ້ຕຳແຄ່ນັ້ນແຄ່ນີ້. ມັນມີສວນຜັກ ຄັນຕ້ອງປູກຕົ້ນໝາກຫຸ່ງຫຼາຍກໍມັນຫງຳຜັກເນາະ ປູກພໍໄດ້ຕຳກິນນະ. ກຳລັງງາມເລີຍຜັກ. ມາໂຊນນີ້ ໂຊນນີ້ກໍມີຄອກໝູນຳເດີພີ່ນ້ອງເອີຍ. ໂຊນນີ້ລ້ຽງພໍໄດ້ກິນຜັກເນາະ ກິນເສດອາຫານ. ສອງຕົວ ສາມຕົວ ຕົວໜຶ່ງເພິ່ນເອົາອອກໄປນາແລ້ວ ຕົວໜຶ່ງເນາະ ມີຢູ່ສາມຕົວ ຍັງສອງຕົວບາດນີ້. ສວຍໆງາມໆເລີຍ ຜັກກຳລັງງາມເລີຍພີ່ນ້ອງເອີຍ. ເຮົາກໍໃສ່ຝຸ່ນເທື່ອດຽວໄດ໋ນີ້. ບົງຕໍ່ອີກໂຊນນີ້ໜານໜຶ່ງ ປູກພໍໄດ້ລ້ຽງຊີວິດການເປັນຢູ່ເນາະ ບໍ່ໄດ້ຊື້ໄດ້ຫາ. ອັນສ່ວນໜຶ່ງກໍເປັນການແກ້ໄຂ ສ້າງລາຍໄດ້ໃຫ້ຄອບຄົວເນາະ. ດີກວ່າຢູ່ລ້າເນາະ. ແອບລູກແອບຫຼານ ເຂົາເຈົ້າຮູ້ຈັກວິທີຫາຢູ່ຫາກິນ. ເອີຍ ແມ່ນຈຸດທີສາມ ຕົວນີ້ຈຸດທີສາມເນາະ ຈຸດທີສາມແລ້ວຕົວນີ້. ຍາມໃດກໍຄືເກົ່າເນາະ. ມາໂຊນນີ້ກໍມີຜັກບົ້ງນີ້ນະ ຜັກບົ້ງອອກງາມເລີຍເດີ ກໍບໍ່ດົນເນາະ ຄາວດຽວໜຶ່ງອະ ຂ້ອຍເອົາລົງມື້ກ່ອນນະ ກຳລັງແຕກເນາະ ມັນຂຶ້ນໄດ້ຂໍ້ມືໜຶ່ງ ນີ້ກະຊິຫຼົກ ກະຊິຫຼົກແລ້ວນີ້ ອີກປະມານອາທິດໜຶ່ງເນາະ ແປວ່າຫຼົກຈຳໜ່າຍເລີຍ ຜັກບົ້ງນີ້ງາມແລ້ວ ໃຫຍ່ໄວເນາະ. ກໍຍາມນີ້ກໍຄືວ່າຫັ້ນແຫຼະ ຝົນຕົກມັນກໍຍືດໄວນະ ຜັກຫຍ້າຂ້າຂີງ ຝົນຕົກ ຊິຕົກແຮງກໍບໍ່ແຮງເນາະ ມັນແຮງກໍແຮງກໍບໍ່ດົນຫັ້ນນະ ແຮງຫັ້ນນະ ສ່ວນຫຼາຍແມ່ນປ່ອຍເນາະ ປ່ອຍລົງມາ. ກໍຖືວ່າຜັກຊອບແບບນີ້ເນາະ ໃສ່ອາກາດໜາວໆເຂົ້າໄປອີກ ໂອ້ຍ ສຸດຍອດເລີຍ. ແຕ່ວ່າເຂົ້ານ້ຳນີ້ຕິ ເປັນຫຍັງ ປຽກເປະເລີຍ. ພາເລາະຊົມສວນເດີ ຢ່າພາເປີດພາໜ້ອຍກັນເດີພີ່ນ້ອງເອີຍ ຊົມໃຫ້ຂ້ອຍແດ່ເດີ ຊົມໃຫ້ຂ້ອຍແດ່ ເບິ່ງໃຫ້ຂ້ອຍແດ່. ຊອບກົດໄລ້ ຖ້າໃຊ່ກົດແຊເດີພີ່ນ້ອງ ຂອບຄຸນຫຼາຍໆ. ມາໂຊນນີ້ອີກບາດນີ້ ມີຜັກເສີມອີກເນາະ ຜັກເສີມກໍປູກໄດ້ຕັ້ງແຕ່ປີກ່ອນພຸ້ນແຫຼະ ມາໂຊນນີ້ກໍໄດ້ສີ່ຫ້າໜາມນີ້ແຫຼະ ກໍບໍ່ຫຼາຍເນາະ ປູກໄວ້ ຖ້າໄດ້ຂາຍ. ມານີ້ກໍກ້ວຍ ກ້ວຍ ພີ່ນ້ອງເອີຍ ມານີ້ກໍໄດ້ກ້ວຍ ກ້ວຍ ກ້ວຍຫອມ ໜ່ວຍບັກໃຫຍ່ເລີຍ ກຳລັງຕຶງ ກຳລັງໃກ້ຊິບົ່ມແລ້ວລະນີ້ ກ້ວຍຫອມໜ່ວຍບັກໃຫຍ່ ເບັງແອນແລ່ນເລີຍ. ມາຊົມອີກ ອັນນີ້ຜັກຂະແຍງ ຜັກຂະແຍງກໍປູກໄວ້ເດີພີ່ນ້ອງ ນີ້ກຳລັງດອກ ກຳລັງດອກ ກຳລັງງາມເລີຍ ຜັກຂະແຍງເນາະ ແກງໃສ່ໜໍ່ໄມ້ ໂອ້ ສຸດຍອດແຊບເລີຍລະ ງາມໆ ປູກຂ້າງຄອກກົບນີ້ເນາະ ບ່ອນລ້ຽງກົບນີ້ ປູກຜັກຂະແຍງໃສ່ ເວີຍ ເຈົ້າເອີຍ ນີ້ ນີ້ ມານີ້ກັນ ຄອກກົບພີ່ນ້ອງ ນີ້ຄອກກົບ ກົບດຽວນີ້ກຳລັງຈະເຂົ້າເໝືອງເຂົ້າຖ້ຳຈຳສິນແລ້ວເດີ ກົບນີ້ກໍໄດ້ ງາມເລີຍ ອຸປຸອຸເປ້ເລີຍ ອີໂຕອ້ວນໆ ພີໆ ເລີຍນະ ນີ້ສຸດຍອດ ກົບໂຕລະໂລກໍມີພີ່ນ້ອງເອີຍ ສຸດຍອດໃຫຍ່ ໂອ້ຍ ນະ ອຸປຸອຸເປ້ຢູ່ນະ ໂຕຂາວຈະປູຈະຂວບຢູ່ ກົບງາມຂະໜາດເລີຍ ສຸດຍອດ ສຸດຍອດ ຫຼາຍໂຕ ເອົາໄວ້ເຮັດແມ່ພັນເນາະ ພວກນີ້ຈະໄວ້ເຮັດແມ່ພັນເນາະ ຊຸມລູກຊຸມເຕົ້າມັນກໍຈຳໜ່າຍໄປເລີຍ. ຂອບໃຈເດີທີ່ຮັບຊົມພີ່ນ້ອງປ້ອງປາຍ ຂອບໃຈຫຼາຍໆ. ດອກສົມພໍດີ ກົກສົມພໍດີ ປູກໃນຂ້າງຄອກກົບນີ້ ນີ້ກໍກໍຂ່າ ກໍ